ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ, ກະຍິນດີເຂົ້າສູ່ຊ່ອງຂອງສະໜົກສາວລາວເຮົາຄືເກົ່າອີກແລ້ວເນາະ. ມື້ນີ້ກະມາພົບມາພໍ້ທາງສະໜົກຄືເກົ່າຄືເດີມເນາະ, ກະໄດ້ເດີນທາງມາຫາທາງສາວໂສດຄືເກົ່າ, ເພາະວ່າສາວໂສດຄົນນີ້ເພິ່ນກະເປັນສາວໂສດໜ້າໃໝ່ ອອກມາເປີດໃຈຄັ້ງແລກເນາະ. ຊື່ສຽງລຽງນາມຂອງສາວໂສດຄົນນີ້ ທາງສະໜົກກະຍັງມີທັນຮູ້ຊື່. ເປັນແນວໃດກໍຢາກພາພໍ່ແມ່ພີ່ນ້ອງ ຫຼືວ່າ FC ເບິດທຸກທ່ານ ກໍເຂົ້າໄປໂອ້ໄປລົມໄປສອບຖາມພ້ອມໆກັນ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງສະໜົກແດ່ເດີເນາະ. ກະເພື່ອບໍ່ເປັນການຊັກຊ້າເສຍເວລາ ພໍ່ແມ່ພີ່ນ້ອງເອີຍ ກໍໄດ້ໂອ້ໄປລົມ ເພິ່ນຫາກະຢາກອອກມາເປີດໃຈຄັ້ງແລກເນາະ ກໍຄື ໂອ້ ຈະໄດ້ຊິເປີດໃຈຫາຄົນດູແລ. ໂອ້ ເຮົາບໍ່ຢາກລົບກວນເຂົານະ. ເຮົາກໍເນາະ ພາລະເຂົາ. ໂດຍ ກໍຄອບຄົວໃຜຄອບຄົວມັນເນາະ. ໂດຍ. ກ່ຽວກັບໜຸ່ມໆນີ້ກໍຄືແບບມີສະເປັກຕາຍໂຕບໍ່? ສະເປັກຕາຍໂຕນັ້ນລະ ແບບມັກຄົນແບບໜ້າຕາດີ ຄົນສູງ ຄົນຂາວ. ຄົນໜ້າຕາດີນະມັກ ອັນດັບແລກຕ້ອງໜ້າຕາດີ ຕ້ອງມີເງິນດູແລເຮົາໄດ້. ໂດຍ ໂອ້ ໂດຍ ໜ້າຕາດີດູແລໄດ້ເນາະ. ໂດຍ ມີເງິນພ້ອມໄດ໋. ໃຊ່ ແມ່ນ ເອົາຄົນທີ່ມີລົດວີໂກ້ນະ ມີລົດໃຫຍ່ຂັບນະ. ໂອ້ ໂດຍ ໂດຍ ແບບວ່າຖ້າສົມມຸດວ່າຖານະເທົ່າທຽມກັນນີ້ ບໍ່ໄດ້ບໍ່? ຖານະເທົ່າທຽມກັນນະ? ໂດຍ ເທົ່າທຽມກັບເຈົ້ານີ້. ບໍ່. ບໍ່ໄດ້ເນາະ. ຕ້ອງເອົາລື່ນບໍ່? ເອົາລື່ນ ເອົາເຂົາມີເງິນກ່ອນ ເຂົາລວຍກວ່າ. ເຂົາຈັ່ງລ້ຽງເຂົາກຸ້ມເນາະ. ໂດຍ. ໂດຍ ອັນນີ້ກໍຄືແບບເຮົາເອົາຕາມທີ່ເຮົາຢາກໄດ້ເນາະ. ໂດຍ. ໂດຍ. ຄືວ່າເວົ້າມາຕາມທີ່ວ່າໃຈເຮົານີ້ຕ້ອງການແບບນີ້ເນາະ. ໂດຍ. ໂດຍ. ຖ້າວ່າແບບໜ້າຕາເພິ່ນທຳມະດາ ແຕ່ວ່າເພິ່ນສາມາດເບິ່ງແຍງເຈົ້າໄດ້ ເອົາບໍ່? ໜ້າຕາທຳມະດາ ແຕ່ວ່າສາມາດ ຄືເຂົາມີເງິນຈັ່ງຊີ້ນະ. ໂດຍ ກໍໄດ້ເນາະ. ໂດຍ. ໂດຍ ຄັນວ່າເພິ່ນນີ້ເຄີຍມີລູກມີເມຍມາກ່ອນ ເຈົ້າກໍຮັບໄດ້ບໍ່? ກໍຕ້ອງເລີກກັບເມຍໃດ໋. ໂດຍ. ຖ້າເລີກກັບເມຍນີ້ຖືວ່າເອົາໄດ້ເນາະ. ໄດ້ ຄັນຍັງບໍ່ເລີກນີ້ບໍ່ເອົາ. ເພາະວ່າເພິ່ນຍັງມີຢູ່ເນາະ. ເອີ ເພາະວ່າບໍ່ຢາກອັນນີ້ຂອງໃຜເນາະ. ໂດຍ ໂດຍ ເຂົ້າໃຈເນາະ. ໂດຍ ກໍແມ່ນເນາະ. ໂດຍ. ຜູ້ບ່າວກິນເຫຼົ້າກິນເບຍສູບຢາໄດ້ຊະ? ສູບຢານະຮັບໄດ້ ແຕ່ກິນເຫຼົ້າກິນເບຍກໍກິນໄດ້ ແຕ່ວ່າບໍ່ຕ້ອງກິນຫຼາຍ. ກິນພໍປະມານ ພໍຫອມປາກຫອມຄໍ. ໂດຍ. ໂອ້ ຄືທາງສາວຫຼ້ານ້ອຍນີ້ນະ ມັກໄປຫຼິ້ນໄປທ່ຽວບໍ່? ບໍ່ໄດ໋. ເອົາ ສົມມຸດຄັນໄດ້ຜົວ ຜົວພາໄປກໍໄປ ແຕ່ວ່າ ໂດຍ. ໂອ້ ຖ້າວ່າແບບໄປກັບໝູ່ກັບຄູ່ ໄປຊຸມແຊວນີ້ນະ ບໍ່ໄປ. ບໍ່ໄປບໍ່? ໂດຍ. ໂອ້ ໃຈບໍ່ມັກບໍ່ ຫຼືວ່າແບບເຮົານີ້ເງິນເຮົາຍັງບໍ່ເຖິງ? ຄືວ່າເງິນຍັງບໍ່ເຖິງຫັ້ນນະ. ແຕ່ວ່າຖາມວ່າຢາກໃຫ້ ຢາກອອກມາຫຼິ້ນກໍບໍ່ ວ່າໄປທ່ຽວ ໄປຫຼິ້ນໄປທ່ຽວນີ້ບໍ່ມັກ. ຖ້າໄປນຳ ຄືມີໄດ້ຜົວມາກໍໄປນຳຜົວນະໄປ. ໄປພ້ອມລູກພ້ອມຜົວບໍ່? ໂດຍ ໄປພ້ອມລູກພ້ອມຜົວ. ໂອ້ ໂດຍ ໂດຍ ແມ່ໄດ້ເຮັດໄຮ່ເຮັດນາຢູ່ບໍ່ຊະ? ເຮັດ ແຕ່ວ່າຍັງບໍ່ໄດ້ຫວ່ານກ້າ. ໂອ້ ເອື້ອຍຍັງບໍ່ໄດ້ຫວ່ານກ້າ. ເຮັດນຳກັນກັບເອື້ອຍ. ໂດຍ. ໂອ້ ແບບວ່າ ທາງເຮົາຊິຖາມເນາະ ແບບວ່າ ຄືແບບທາງເຈົ້າບໍ່ໄດ້ຫາຫຍັງເອົາເງິນມາຈາກເອື້ອຍນີ້ເນາະ ແລ້ວມື້ໜຶ່ງນີ້ເຈົ້າໃຊ້ເງິນເບິດເທົ່າໃດ? ໄດ້ໃຊ້ຢູ່ບໍ່? ຂ້ອຍນີ້? ໂດຍ. ໃຊ້ກໍບໍ່ໄດ້ເບິດໃດ໋. ເບິດຢູ່ບໍ່ມື້ລະແສນ? ບໍ່ ຂ້ອຍໃຊ້ເງິນບໍ່ໄດ້ເກັ່ງ. ໂອ້ ບໍ່ເບິດ ມື້ລະແສນກໍບໍ່ເບິດ. ໂດຍ. ໂອ້ ຖ້າວ່າມີຜູ້ບ່າວນີ້ ເພິ່ນຊິດູແລເຈົ້າເດືອນລະ 4-5 ພັນນີ້ ເຈົ້າເອົາບໍ່? ເອົາ. ເອົາເນາະ. ໂດຍ. ເອົາ ແຕ່ແບບ ເອົາເງິນບໍ່ໄດ້ເນາະ. ແຕ່ຕ້ອງໄດ້ຄົບຫາເປັນຊູ້ກັບ ເປັນແຟນກັບເພິ່ນໃດ໋. ໂດຍ. ໂອ້ ເດືອນລະ 4-5 ພັນ ສຳລັບເຈົ້ານີ້ໂອເຄເນາະ. ໂດຍ. ໂດຍ ໂດຍ. 5,000 ກໍ 3 ລ້ານແລ້ວເນາະ. ໂດຍ. ໂອ້ ຄືແບບເປັນຄົນທີ່ແບບວ່າໃຊ້ເງິນໃຊ້ຄຳບໍ່ເກັ່ງ ຫຼືວ່າແນວໃດ? ບໍ່ ຄັນມີກໍໃຊ້ ຄັນບໍ່ມີກໍບໍ່ໃຊ້. ຕາມສະຖານະການ. ໂດຍ. ເຮົາຕ້ອງປະຢັດເນາະ ຕອນເຮົາ ເຮົາຕ້ອງປະຢັດ ເຮົາບໍ່ມີນະ. ໂດຍ ແລ້ວລູກເຕົ້າໄດ້ຮ່ຳຮຽນຢູ່ບໍ່ຈະ? ຮຽນ. ເພິ່ນຢູ່ຫ້ອງ ປໍໃດ ມໍໃດແລ້ວ? ມໍ 2 ແລ້ວໃດ໋. ໂອ້ ມໍ 2 ແລ້ວເນາະ. ໂດຍ. ໂດຍ ຖ້າວ່າເຈົ້າຊິມີສາມີໃໝ່ນີ້ ທາງລູກຊິພ້ອມບໍ່? ພ້ອມແລ້ວ ມັນແຮ່ງຢາກໄດ້ ມັນແຮ່ງຢາກໃຫ້ໄດ້ ແຮ່ງຢາກໃຫ້ມີ. ໂອ້ ຢາກໄດ້ພໍ່ແລ້ວ. ໂດຍ. ມີຜູ້ ຢາກໄດ້ແບບຜູ້ພາແມ່ພາຫາສ້າງເນາະ. ສ້າງ ຢາກໄດ້ກັນ ຢາກໄດ້ພໍ່ໂຣດຣິໂກ້ຜູ້ໃດໃຫ້ຫາ. ໂອ້ໂຫ ມັນຢາກຄືໝູ່ນະ ເດັກນ້ອຍນະ ມັນໄປໂຮງຮຽນ. ໂດຍ. ເພິ່ນເຫັນພໍ່ແມ່ເຂົາເຈົ້າຂີ່ລົດວີໂກ້ໄປຮັບໄປສົ່ງ. ໂດຍ. ໂອ້ ໂດຍ ໂດຍ. ຖ້າວ່າຜູ້ບ່າວຊິມາຫາຮອດເຮືອນຮອດຊານເດຊະ? ມາກໍມາໄດ້. ຍິນດີຕ້ອນຮັບເພິ່ນບໍ່? ໂດຍ. ຊວນໄປທ່ຽວໄປຫຍັງກໍໄປໄດ້ບໍ່? ຊວນໄປທ່ຽວກໍໄປໄດ້. ໂດຍ ໃນການມາຫາຕ້ອງນັດລ່ວງໜ້າກ່ອນບໍ່ ຫຼືວ່າແບບຢາກມາມື້ໃດກໍໄດ້? ຕ້ອງໂທມາ. ໂທມາກ່ອນເນາະ. ໂດຍ. ເພື່ອເຂົາຍາກວຽກຍາກການເດ້ເນາະ ເຂົາຕ້ອງໂທມາຫາເຮົາກ່ອນ. ໂດຍ. ຕ້ອງໂທມານັດກັນກ່ອນເນາະ ມື້ນັ້ນເດີ ວັນທີນັ້ນອ້າຍຊິໄປຫາ ກໍວ່າກັນໄປເນາະ. ໂດຍ. ມື້ນີ້ກໍຖືວ່າມາໂອ້ມາລົມກັນຄັ້ງແລກເນາະ. ອັນນີ້ເຮືອນເຈົ້າເອງບໍ່ນີ້? ຫຼັງນີ້ເຮືອນເຈົ້າເອງບໍ່? ເຮືອນ ເຮືອນເອື້ອຍບໍ່? ເຮືອນເຂົາອັນ ເປັນເຮືອນພີ່ນ້ອງເນາະ. ຄືເຈົ້າມາຢູ່ໃນ ເຮືອນພີ່ນ້ອງຂ້ອຍ. ອອກມາຫຼິ້ນຢູ່ນີ້ບໍ່? ໂດຍ. ໂດຍ. ຄືແຕ່ລະມື້ກໍຢູ່ແຕ່ເຮືອນຊີ້ແຫຼະເນາະ. ໂດຍ. ໂອ້ ບໍ່ໄດ້ໄປທາງໃດ. ຄືເຈົ້າມັກຢູ່ບໍ່ໃນການຄ້າຂາຍແບບນີ້ນະ? ຄ້າຂາຍແນວໃດ? ຄ້າຂາຍເຄື່ອງຂາຍຫຍັງແບບນີ້ມັກຢູ່ບໍ່? ມັກ. ໂອ້ ກໍນຳຜົວພາຫາສ້າງຄ້າຂາຍ. ຄ້າຂາຍ. ໂດຍ ຖ້າເພິ່ນຢາກໄດ້ໄປຄ້າຂາຍຢູ່ຝັ່ງໄທເດຊະ ເຈົ້າໄປບໍ່? ໄປ. ໄປໄດ້ເນາະ. ໂດຍ. ຕ້ອງໃຫ້ເພິ່ນມາຮ້ອງມາຂໍກ່ອນບໍ່? ໂດຍ ຕ້ອງໃຫ້ມາຮ້ອງມາຂໍກ່ອນ. ໂອ້ ຄ່າສິນສອດເຈົ້າແພງບໍ່ຊະບັດນີ້? ຄ່າສິນສອດ ຄ່າດອງ ຊິສ່ຳຂອງສາວນັ້ນເທວີບໍ່? ມີຮູ້ຄ່າດອງເພິ່ນເນາະ. ເພິ່ນເນາະ ອັນນັ້ນ ຄ່າດອງເພິ່ນເທົ່າໃດ? 30 ລ້ານບໍ່? 30 ລ້ານ. ມີງົວມີຫຍັງບໍ່? ອາດຊິມີແຫຼະ. 30 ລ້ານກີບ. ໂດຍ ອັນນີ້ ມີງົວ ອັນນີ້ເຫັນແຕ່ເຂົາກິນດອງ. ຊິເອົາສ່ຳນັ້ນແມ່ນບໍ່? ເອົາສ່ຳເພິ່ນ. ອັນນີ້ເປັນລູກຫຼ້າ. ລູກສາວດຽວ. ຊິເອົາສ່ຳໃດຊະ? ສີ່ຫ້າໝື່ນ ຫຼືຮອດແສນ? ປະມານນັ້ນແຫຼະ ຄັນເຂົາມີເງິນຫຼາຍກໍເອົາ. ແລ້ວແຕ່ເພິ່ນເນາະ. ໂດຍ ຊິມາໂອ້ມາລົມກັນເນາະ. ໂດຍ. ກໍຖືວ່າ ໂອ້ ມື້ນີ້ອາກາດຮ້ອນແຮງເນາະ ມື້ນີ້ ອາກາດຮ້ອນ. ຝົນ ຄືຝົນຊິຕົກເນາະ. ອ້າວ ຝົນ. ຄືແບບເຈົ້າເຮັດໄຮ່ເຮັດນານີ້ ເຂົ້າໄດ້ຫຼາຍບໍ່? ໄດ້ຈັກສອບ? ກໍພໍໄດ້ຢູ່ໃດ໋. ຮອດບໍ່ 100? ບໍ່ຮອດ ເອື້ອຍຜູ້ເຮັດ. ເຈົ້າມີແຕ່ວ່າຊ່ອຍຊື່ໆ. ໂດຍ. ໂອ້ ເຖົ້າແມ່ເພິ່ນອາຍຸຈັກປີແລ້ວຊະ? 75 ໄດ້ປີນີ້. ໂອ້ ເພິ່ນເຖົ້າແລ້ວ ເຖົ້າຫຼາຍ. ເພິ່ນກໍຄືຊິຢາກໄດ້ລູກເຂີຍເນາະ. ໂດຍ ເພິ່ນຢາກໄດ້ໄດ໋ລູກເຂີຍ. ພາລູກສາວເພິ່ນຫາເພິ່ນສ້າງເນາະ. ກ່ຽວກັບໜຸ່ມໆນີ້ເນາະ ແບບຄືເຈົ້າວ່າມັກຄົນໜ້າຕາດີ ແລ້ວກະຄົນທີ່ແບບວ່າມີເງິນເນາະ ມີລົດວີໂກ້ເນາະ. ຖ້າວ່າໄດ້ຕາມນີ້ນີ້ ເຈົ້າພ້ອມສະຫຼະໂສດເລີຍບໍ່? ພ້ອມເອົາເລີຍບໍ່? ພ້ອມເອົາເລີຍ. ເອົ້າ ໂດຍ ບໍ່ຕ້ອງຄຸຍກັນດົນບໍ່? ກໍຊິຄຸຍກັນດົນຢູ່ແດ່. ປະມານຈັກເດືອນ? ກໍຊິສອງສາມເດືອນ. ສອງສາມເດືອນເນາະ. ໂດຍ. ຖ້າວ່າຄຸຍກັນເຂົ້າໃຈກັນນີ້ ມາຮ້ອງມາຂໍ. ໂດຍ ຄຸຍກັນມາຮ້ອງມາຂໍ. ໂດຍ ກໍຖືວ່າພ້ອມສະຫຼະໂສດເຕັມ 100 ແມ່ນບໍ່? ໂດຍ. ອາຍຸ 31 ປີເນາະ. ໂດຍ ປັດຈຸບັນນີ້. ໂດຍ. ຄົນເຂົ້າມານີ້ 40 50 60 ນີ້ ເຈົ້າຊິເອົາບໍ່ 60 ນີ້? ເອົາ ຄັນມີເງິນຕ້ອງລ້ຽງເອື້ອຍໄດ້. ໂອ້ ຕ້ອງມີເງິນໃຫ້ຂ້ອຍໃຊ້. ໂດຍ. ຕ້ອງດູແລຄອບຄົວຂ້ອຍໄດ້. ໂດຍ ໂດຍ. ຖືວ່າເລື່ອງອາຍຸເພິ່ນນີ້ບໍ່ຕິເນາະ. ຖ້າມີເງິນ. ໂດຍ. ໂດຍ ຊັດເຈນພໍເນາະ ໜຸ່ມໆ ບໍ່ວ່າຊິເປັນໜຸ່ມຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ໂດຍ. ຖ້າວ່າດູແລເອື້ອຍໄດ້ນີ້ ກໍຄືເລື່ອງອາຍຸ ບໍ່ຈຳກັດເນາະ. ໜ້າຕາບໍ່ຈຳກັດເນາະ. ໂດຍ. ກໍຄືນີ້ແຫຼະເພິ່ນວ່າເນາະ. ໂດຍ ກໍແມ່ນຄວາມເອື້ອຍ ທຸກມື້ນີ້ມັນຕ້ອງດຳເນີນດ້ວຍເງິນເນາະ. ໂດຍ ໂດຍ. ໂດຍ ຄືເຄື່ອງຂອງອີ່ຫຍັງກໍແພງໄປເບິດເນາະ. ຫຍັງກໍແພງໃນຊຸມື້. ໂດຍ. ໂດຍ ໂດຍ. ຖ້າວ່າຄົນທີ່ຊິເຂົ້າມານີ້ ກໍຕ້ອງເປັນຄົນທີ່ແບບສາມາດຍື່ນມືເຂົ້າມາຊ່ອຍເຮົາໄດ້ເນາະ. ໂດຍ. ໃນຍາມທີ່ວ່າເຮົາລຳບາກ ຫຼືວ່າແບບ ໂດຍ ຈຳເປັນຕ້ອງໄດ້ໃຊ້ເນາະ. ໂດຍ. ໂດຍ ໂດຍ ມື້ນີ້ກໍມາເປີດໃຈເປັນຄັ້ງແລກເນາະ. ໂດຍ ກໍຖືວ່າໄດ້ໂອ້ໄດ້ລົມ ໄດ້ຖາມໄຖ່ກໍພໍສົມຄວນຢູ່ເນາະ. ໂດຍ ໂດຍ. ກ່ຽວກັບໜຸ່ມໆເພິ່ນ ພໍ່ຮ້າງພໍ່ໝ້າຍລູກຕິດກໍໄດ້ເນາະ. ໂດຍ. ຖ້າມີເມຍ. ຍົກເວັ້ນຖ້າມີເມຍຖືວ່າບໍ່ຜ່ານ ບໍ່ເອົາ. ບໍ່ຜ່ານ. ໂດຍ ກໍຖືມີແຕ່ວ່າໃຫ້ສົມຮັກສົມຫວັງດ້ວຍເນາະ. ໂດຍ. ໃຫ້ພົບພໍ້ຕາມທີ່ໃຈເອື້ອຍປາດຖະໜາເນາະ. ໂດຍ. ຕາມທີ່ເອື້ອຍປາດຖະໜາໄວ້ນະ ຄືຄົນໄທ. ຄົນໄທແມ່ນບໍ່? ໂດຍ. ໂອ້ ມັກໜຸ່ມໄທ. ແນ່ນອນໜຸ່ມໄທນີ້ເພິ່ນມີລົດວີໂກ້ທຸກຄົນເນາະ. ໂດຍ ໂດຍ. ຕ່າງແຕ່ວ່າເອົາຂ້າມໄດ້ບໍ່ເນາະ. ເອົາ ຄົນລາວກໍມີເນາະ. ໂດຍ. ຄົນລາວກໍມີ ເອື້ອຍກໍວ່າໄທລາວກໍເອົາເບິດ. ໂດຍ ເອົາເບິດເນາະ. ໂດຍ. ໂດຍ ໂດຍ ໂດຍ. ເອົາຄົນສາມາດດູແລໄດ້ແລະ ມີເງິນມີທອງໄວ້ໃຊ້ແຫຼະ. ໂດຍ ໂດຍ. ຂຶ້ນຢູ່ກັບຄົນຊິເຂົ້າມາຫາເນາະ. ໂດຍ. ເພິ່ນຊິເປັນໜຸ່ມທາງໃດ ກໍມີແຕ່ວ່າໃຫ້ເອື້ອຍຕັດສິນໃຈເອົາເອງເນາະ. ໂດຍ. ວ່າຄົນຄົນນັ້ນຈະມີນິໄສແບບໃດ ສາມາດເບິ່ງແຍງເຈົ້າໄດ້ບໍ່ເນາະ. ໂດຍ. ແຕ່ວ່າຕ້ອງຄົນບໍ່ຂີ້ຖີ່. ໂດຍ. ຖ້າຂີ້ຖີ່ບໍ່ເອົາບໍ່? ໂດຍ. ເອົາຄົນທີ່ແບບໃຈດີ ມີນ້ຳໃຈ. ໃຈດີ ມີນ້ຳໃຈ. ໂດຍ ໂດຍ. ຮູ້ຈັກແບ່ງປັນເນາະ. ໂດຍ. ຖ້າວ່າຂີ້ຖີ່ນີ້ ໂອ້ ບໍ່ຜ່ານເດ້ເນາະ. ໂດຍ. ຢາກໄດ້ແຕ່ເຮົາ ບັດບໍ່ຢາກຊ່ອຍເຮົາແບບນີ້ເນາະ. ໂດຍ. ກໍບໍ່ໂອເຄເນາະ ສະໜຸກ. ໂດຍ ໂດຍ. ກໍບໍ່ມີຫຍັງຫຼາຍເນາະ ປິດທ້າຍນີ້ກໍຂໍໃຫ້ສົມຮັກສົມຫວັງເນາະເອື້ອຍເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ. ໂດຍ ໂດຍ. ສະບາຍດີເດີ. ສະບາຍດີ.